ຫຼັງຈາກທີ່ເລີກງານມາກໍບໍ່ຮູ້ວ່າຊິເຮັດຫຍັງເນາະທຸກຄົນ ເພາະວ່າມື້ນີ້ບໍ່ໄດ້ເອົາງານມາເຮັດເນາະ ກໍເລີຍວ່າຊິມາລອງອອກແບບເບິ່ງເນາະທຸກຄົນ ຊິມາລອງອອກແບບສາຍຫ້ອຍໂທລະສັບລູກປັດເນາະທຸກຄົນ ຊີ້ລະເນາະທຸກຄົນ ເຄີຍເຮັດງານຢູ່ແຕ່ລະມື້ ເພາະວ່າມື້ໃດບໍ່ໄດ້ເຮັດກໍຮູ້ສຶກແປກໆເລີຍເນາະທຸກຄົນ ເລີຍວ່າມາລອງອອກແບບເບິ່ງ ເພາະວ່າງານທີ່ຜ່ານມາທີ່ເຮົາເຮັດມັນກໍມີແຕ່ແບບເດີມໆເນາະທຸກຄົນ ກໍເລີຍວ່າມາລອງອອກແບບເຮັດແບບໃໝ່ເບິ່ງ ກວ່າຊິອອກແບບໄດ້ແຕ່ລະແບບນີ້ບອກໄດ້ເລີຍວ່າເຈັບຫົວພໍສົມຄວນເລີຍ ນີ້ນະເນາະທຸກຄົນ ງານທີ່ຂ້ອຍຮັບມາເຮັດ ເປັນແບບຂອງເຈົ້າຂອງຮ້ານເພິ່ນແດ່ ແລ້ວກໍແບບທີ່ເຮົາເຮັດເອງແດ່ ແຕ່ວ່າແບບທີ່ເຮົາເຮັດເອງ ເຮົາຕ້ອງໄປສະເໜີເພິ່ນກ່ອນເນາະທຸກຄົນ ຖ້າເພິ່ນວ່າຜ່ານທຳມາເລີຍ ເຮົາກໍຈັ່ງໄດ້ຄ່ອຍເຮັດໄປເນາະທຸກຄົນ ຊີ້ນະເນາະທຸກຄົນ ການຫາເງິນບໍ່ແມ່ນເລື່ອງງ່າຍ ກໍຈັ່ງວ່າສິ່ງໃດທີ່ປະຢັດໄດ້ກໍປະຢັດໄປເດ້ເນາະທຸກຄົນ ເງິນ 5 ບາດ 10 ບາດ ກວ່າຊິໄດ້ກໍບໍ່ແມ່ນເລື່ອງງ່າຍ ບໍ່ຮູ້ວ່າຖືກເຂັມຕຳມືໄປຈັກຮອບເດ້ເນາະທຸກຄົນ ມາບັດນີ້ທຸກຄົນ ມາເບິ່ງຜົນງານນຳກັນວ່າມັນຊິອອກມາເປັນແບບໃດ ຊິອອກມາຖືກໃຈເຈົ້ານາຍຫຼືບໍ່ ຫຼືວ່າລູກຄ້າທີ່ມາຊື້ຊິຖືກໃຈຫຼືບໍ່ ພໍໆແຕ່ແລ້ວແລ້ວກໍຊິອອກມາປະມານນີ້ເລີຍເນາະທຸກຄົນ ເປັນສາຍຄ້ອງໂທລະສັບເນາະ ຫຼືວ່າພວງກຸນແຈກໍໄດ້ ທຸກຄົນເດຄິດວ່າງາມບໍ່ ເມັ້ນມາບອກກັນແດ່ເດີ.